ຖືວ່າປະມານໂລໜຶ່ງ ໂລປາຍໆໜ້ອຍໜຶ່ງ ຖືວ່າດີກວ່າບໍ່ໄດ້ຫຍັງທ່ານຜູ້ຊົມ. ຫາງນ້ອຍ ແຕ່ວ່າຫົວນ້ຳຄັກງາມອີ່ຫຼີນີ້ ໃຫ້ທ່ານຜູ້ຊົມເບິ່ງໃກ້ໆນີ້ເນາະ. ນະ ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ. ຖືວ່າມາພໍ້ກັບທ່ານຜູ້ຊົມອີກຄືເກົ່າມື້ນີ້ ມາພໍ້ກັບພານເຜິ້ງລາວນີ້ແຫຼະວ່າຊັ້ນຊະ. ຖືວ່າຢູ່ປ່າຢູ່ດົງຄືເກົ່າ ທັກທາຍສະບາຍດີທ່ານຜູ້ຊົມ ຢູ່ປ່າຢູ່ດົງຄືເກົ່າ ມາກັບສະຫາຍພົມຄືເກົ່າ. ໄດ້ຫາງມິ້ມຫາງໜຶ່ງມາ ແຕ່ບໍ່ໄດ້ຖ່າຍເດ້. ເອົາ ຖືວ່າພານເຜິ້ງລາວກໍເປັນຊ່ອງຂອງການຫາເຜິ້ງຫາມິ້ມວ່າຊັ້ນຊະ. ທ່ານຜູ້ຊົມທ່ານໃດເຂົ້າມາກໍຂໍອະໄພເນາະ ຖືວ່າເປັນໄອໄດ້ສາມສີ່ມື້ແລ້ວເດ້ ຍັງບໍ່ທັນເຊົາປານນີ້. ຖ້າວ່າທ່ານໃດເຂົ້າມາແລ້ວກໍຢ່າລືມທ່ານຜູ້ຊົມ ຊ່ອງຂອງພານເຜິ້ງລາວ ເປັນຊ່ອງຂອງການຫາເຜິ້ງຫາມິ້ມເນາະ ຖືວ່າດັ່ງຊື່ຂອງຊ່ອງຫັ້ນແຫຼະວ່າຊັ້ນເນາະ. ຊ່ອງກໍເປັນຊ່ອງຂອງພານເຜິ້ງລາວ ກໍຫາເຜິ້ງຫາມິ້ມຫັ້ນແຫຼະ. ຖືວ່າກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ແລ້ວກໍກົດກະດິ່ງແຈ້ງເຕືອນດັງກິ້ງໆ ບ່ອນມືພານເຜິ້ງລາວຊີ້ແຫຼະເນາະ. ຊີ້ແຕ່ເຫິງຫາກໍເວົ້າໃນມືນີ້ກໍໄດ້ ຖືວ່າກົດກະດິ່ງແຈ້ງເຕືອນດັງກິ້ງໆຫັ້ນແຫຼະ ບ່ອນພານເຜິ້ງລາວຊີ້ນີ້ເນາະ. ຖືວ່າເຫັນແລ້ວ ເຜິ້ງຖືວ່າຢູ່ເທິງພຸ້ນເນາະ ເພາະວ່າມາຫາໄກຈາກບ່ອນເຮັດວຽກແດ່ມື້ນີ້ ເພິ່ນໃຫ້ແຫຼ່ງຂ່າວໄປວ່າເຫັນເຜິ້ງໄປຕອມກິນດອກກະແດ້ງເນາະ. ແຕ່ມື້ນີ້ພາກັນຍ່າງມາແລ້ວບໍ່ເຫັນຫຼາຍບ່ອນ ແລ້ວພໍດີມາພໍ້ອັນນ່າຖຽງເຂົາເຈົ້າ ບ່ອນມີນ້ຳຄຳໄຫຼ ແລ້ວຖາມເຂົາເຈົ້າເນາະ ເຂົາເຈົ້າວ່າເຫັນຫາງໜຶ່ງ ແລ້ວເພິ່ນພາມາເບິ່ງ ແລ້ວຈະໃຫ້ເບິ່ງທ່ານຜູ້ຊົມ. ວ່າຢູ່ໃນຕົ້ນໄມ້ອາລາງ ນີ້ແຫຼະນີ້ ຖືວ່າຍາກລຳບາກເຕີບເດ້ການຂຶ້ນກະ ຊິໄດ້ຂຶ້ນນີ້ ຊິໄດ້ຂຶ້ນຕາມເຄືອນີ້ ຕາມເຄືອໂຕນີ້ແຫຼະນີ້ ຕ້ອງໄດ້ໃຊ້ເຫື່ອແຮງ ຫ້ວຍ ຫຼາຍເຕີບພຸ້ນແຫຼະ ເພື່ອຈະຂຶ້ນໄປຕາມເຄືອໂຕນັ້ນໄດ້. ວ່າທອຍບໍ່ໄດ້ເອົາມານຳເລີຍເດ້ ທຳມະດາມັນຕ້ອງໄດ້ຕອກທອຍຂຶ້ນໄປ ແຕ່ວ່າບັດນີ້ກໍຊິໄດ້ໃຊ້ກຳລັງແດ່ໜ້ອຍໜຶ່ງ ປີນຂຶ້ນຕາມເຄືອເລີຍເດ້ ຂຶ້ນໄປພຸ້ນລະພຸ້ນ ຄ່ອຍປີນຂຶ້ນໄປພຸ້ນລະ ຄ່ອຍ ເຜິ້ງຖືວ່າຢູ່ເທິງພຸ້ນ. ດຽວຊິຊູມໃຫ້ເບິ່ງ. ແລະ ຫາງບໍ່ໃຫຍ່ປານໃດດອກ ປະມານ 40 ເຊັນ 50 ເຊັນນີ້ແຫຼະ ຫາງມັນກໍໄດ້ ເຜິ້ງບໍ່ໃຫຍ່ເນາະ. ດຽວຊິຫາເຮັດກະບອງເຮັດຫຍັງກ່ອນ ລໍຖ້າໜ້ອຍໜຶ່ງທ່ານຜູ້ຊົມ. ດຽວຂຶ້ນໄປອັບເດດຢູ່ເທິງ ແລ້ວກໍອັບເດດຕອນກະບອງແລ້ວ ແລ້ວກໍຂຶ້ນໄປພໍ້ກັນຢູ່ເທິງບ່ອນເຜິ້ງຢູ່ພຸ້ນລະເນາະ. ໂອເຄທ່ານຜູ້ຊົມ ເຮັດກະບອງຮຽບຮ້ອຍ ເຮັດສີຍາວໆນີ້ຮັບປະກັນໄວ້ເນາະ ເພາະວ່າລຳບາກຕອນຂຶ້ນນີ້ ຊິຂຶ້ນຕາມເຄືອໂຕນີ້ໄດ໋ ເພາະວ່າທອຍບໍ່ໄດ້ຖືມາເດ້ ອັນນີ້ທອຍຖືມາຫັ້ນຕອກ ຊິຂຶ້ນຕອກຂຶ້ນໄປຮອດພຸ້ນແຫຼະ. ອັນນີ້ຊິຂຶ້ນໄປຕາມເຄືອນີ້ແຫຼະນີ້ ຂຶ້ນໄປປີນຢູ່ຫັ້ນ ໄປມົ້ນ ໄປຕັດໜາມຕັດເຄືອຢູ່ຫັ້ນອີກ ບໍ່ແມ່ນງ່າຍ. ຫາກຫົວນ້ຳຊົງຄືໆຢູ່ ຈັກຊິເປັນແນວໃດພຸ້ນແຫຼະ ຖ້າຂຶ້ນເບິ່ງນຳກັນຢູ່ເທິງ. ຮອດເທິງຮຽບຮ້ອຍທ່ານຜູ້ຊົມ ໂອ້ ເຜິ້ງຫາງບໍ່ໃຫຍ່ເນາະ ປະມານ 50 ເຊັນນີ້ແຫຼະ. ວ່າ ປາດໂທ້ ມີແຕ່ເຄືອມື້ໃນທາງຂຶ້ນນີ້. ດຽວຂໍເວລາຂ້ອຍກ່ອນເດີ ຂໍເວລາຖາງນ້ຳຖາງຫຍັງ ແລ້ວຂຶ້ນໄປຈັ່ງຊິອັບເດດໃຫ້ທ່ານຜູ້ຊົມເບິ່ງ ຕັ້ງກ້ອງຕັ້ງຫຍັງພຸ້ນແຫຼະ. ໂອເຄ ຮອດເທິງຮຽບຮ້ອຍທ່ານຜູ້ຊົມ ເຜິ້ງຖືກຄວັນຖືກຫຍັງແລ້ວເນາະ. ຫົວນ້ຳ ປາດ ປິດຕາງາມຢູ່ເດ້ ຮັງຫາແກ່ລະ ແຕ່ວ່າຫົວນ້ຳຫາງາມຢູ່ ອັດຮູຄັກອີ່ຫຼີ. ໂອເຄ ດຽວຈະຂໍຕັ້ງກ້ອງຕັ້ງຫຍັງແລ້ວກໍພຸ້ນແຫຼະ ຖາງຂຶ້ນໄປນັ່ງເທິງຄອນພຸ້ນແຫຼະເນາະ. ອັນນີ້ຊິໄດ້ປາດຫົວນ້ຳບ່ອນຄັກໆຢູ່ ຊິຂຶ້ນໄປນອນຢູ່ເທິງເລີຍ ຊິຕັ້ງກ້ອງຢູ່ລຸ່ມກ່ອນ. ໂອເຄທ່ານຜູ້ຊົມ ຖືວ່າໄດ້ສ່ຳນີ້ເດີ ມຸມກ້ອງຂ້ອຍ ສຸດຄວາມສາມາດແລ້ວເດ້. ດຽວຊິຂໍປີນຂຶ້ນມາເບື້ອງນີ້ກ່ອນ ເພາະວ່າຢູ່ລຸ່ມມັນປາດບໍ່ເຖິງທ່ານຜູ້ຊົມ. ຊິຂໍຍ້າຍທາງຂຶ້ນມາເບື້ອງນີ້ກ່ອນເດີ ກ້ອງສັ້ນແດ່ ຢ່າວ່າກັນ ກ້ອງສັ້ນກໍໄດ້. ຫາຍພົມຢູ່ທາງລຸ່ມເປັນແນວໃດ? ຢູ່ດີມີແຮງບໍ່? ມີສະພາບການຫຍັງຕິ? ເຫັນບໍ່ຫົວນ້ຳ ເຫັນບໍ່? ງາມບໍ່? ໂອ້ຍ ສ່ອງບໍ່ເຫັນຊ້ຳ ເຮັດໄດ້ບັດນີ້ ວ່າຊິສ່ອງລົງໄປເບິ່ງທາງລຸ່ມບໍ່ເຫັນນີ້ ຊິປາດໄປໄດ້ຫົວນ້ຳນີ້. ຮະ? ຫົວນ້ຳບໍ? ຫົວນ້ຳນີ້ເບິ່ງກ່ອນເດີ ນອນເບິ່ງກ່ອນ. ໂອ້ ໄດ້ຢູ່ ໂລປາຍໆ ມັນໂລປາຍໆນີ້ລະ. ໃຜອີກໂທມາບາດ. ໂອ້ຍ ບໍ່ໄດ້ຈັ່ງຮັບດອກ. ເກສອນອັນນີ້. ໂອ້ຍ ກ້ອງສັ່ນເດີທ່ານຜູ້ຊົມ ຢ່າວ່າກັນໄດ໋. ໂອ້ຍ ໂລປາຍໆນີ້ລະ. ໂອເຄທ່ານຜູ້ຊົມ ຫົວນ້ຳຖືວ່າປະມານໂລໜຶ່ງ ໂລປາຍໆໜ້ອຍໜຶ່ງ ຖືວ່າດີກວ່າບໍ່ໄດ້ຫຍັງທ່ານຜູ້ຊົມ. ຮັງນ້ອຍ ແຕ່ວ່າຫົວນ້ຳຄັກງາມອີ່ຫຼີນີ້ ໃຫ້ທ່ານຜູ້ຊົມເບິ່ງໃກ້ໆນີ້ເນາະ. ໂອ້ ກ້ອງຂ້ອຍຈັກເປັນແນວໃດເດີ ມັນຊິບັນທຶກພາບໄດ້ຢູ່ບໍ່ເນາະ ຫຼືວ່າແນວໃດ? ໂອເຄທ່ານຜູ້ຊົມ ດຽວຊິຂໍປາດຮັງບາດນີ້. ໂອເຄທ່ານຜູ້ຊົມ ຮັງກໍຊິໄດ້ຂໍເບິດເລີຍເດີ ຖືວ່າຮັງກໍຊິໄດ້ຂໍເບິດເລີຍທ່ານຜູ້ຊົມ ໄດ້ໜ້ອຍດຽວນີ້. ຈັ່ງໃດກໍລົງໄປວ່າກັນຢູ່ລຸ່ມພຸ້ນລະ. ໂອເຄທ່ານຜູ້ຊົມ ຖືວ່າສຳເລັດລຽບຮ້ອຍເນາະ ຖືວ່າສະຫຼຸບຢູ່ເທິງເລີຍໄດ໋. ທຳອິດວ່າຊິລົງສະຫຼຸບຢູ່ລຸ່ມເນາະ ຢ່າມັນ ດຽວຂໍສະຫຼຸບຢູ່ເທິງ. ອັນນີ້ຫົວນ້ຳ ບໍ່ຫົວນ້ຳ ເພາະວ່າອັນນີ້ນາງເນາະ ໄດ້ໜ້ອຍດຽວເນາະ ແກ່ແລ້ວກໍມີ ກໍຊິຂໍເລີຍໄດ໋ທ່ານຜູ້ຊົມ ເພາະວ່າມັນເຄີຍຖອດອອກໄປແລ້ວເທື່ອໜຶ່ງເນາະ. ຈັ່ງໃດກໍຖືວ່າພໍໄດ້ຄຸ້ມຄ່າຢູ່. ດຽວຊິໄປໃຫ້ເບິ່ງຫົວນ້ຳບາດນີ້. ກະບອງລຸກທ່ານຜູ້ຊົມ. ດຽວໃຫ້ເບິ່ງຫົວນ້ຳກ່ອນ. ວ່າຜົນງານມັນໜ້າພໍໃຈສ່ຳໃດ ກໍພໍໄດ້ແກ່ຢູ່ເດ້. ນີ້ຫົວນ້ຳປະມານໂລໜຶ່ງ ໂລປາຍໆ ຖືວ່າປິດຕາຄັກເດ້ນີ້. ໂອເຄທ່ານຜູ້ຊົມ ດຽວຈະຂໍເອົາໄວ້ໃສ່ຖົງໄວ້ ແລ້ວກໍລາທ່ານຜູ້ຊົມເມືອເດ້. ຖືວ່າຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຂອງພານເຜິ້ງລາວ ຕັ້ງແຕ່ເລີ່ມຊິຂຶ້ນມາ ຕັ້ງແຕ່ເຫັນກະບອງ ເຮັດກະບອງເນາະທ່ານຜູ້ຊົມ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ຖ້າເບິ່ງແລ້ວກໍວ່າມັກວ່າຮັກໃນການຫາເຜິ້ງຫາເໝັ້ມຂອງພານເຜິ້ງລາວ ມັກໃນການເອົາມືຈັບເປົ່າຈັບເຜິ້ງ ກະກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ແດ່ທ່ານຜູ້ຊົມ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆ ຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງເນາະ. ຖືວ່າຊິພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າພຸ້ນແຫຼະເນາະ ວ່າຊິໄປເອົາເຜິ້ງຢູ່ໃສ ເຮັດຫຍັງ ຈັບເຜິ້ງຢູ່ໃສ ວ່າຊັ້ນຊະ. ຖືວ່າພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າ. ສຳລັບຄລິບນີ້ ພານເຜິ້ງລາວຂໍກ່າວຄຳວ່າ ສະບາຍດີ.